ນ້ອຍຄົນທີ່ຈະເດີນທາງເຂົ້າມາຮອດໝູ່ບ້ານນີ້ ເປັນໝູ່ບ້ານລຶກລັບກໍວ່າແມ່ນ. ຜູ້ສາວໄດ້ສອງຄົນ ຜູ້ສາວບ້ານປ່າ ອາຣູ ອາຣູ ສາດໃສ່. ສັງເກດເຫັນແປ້ນນີ້ກໍຫາກະເຮັດ ແປ້ນນີ້ໜ້າຈະເປັນແປ້ນໄມ້ເປີຍນະ ໄມ້ເປີຍນີ້ ເບິ່ງເດີແປ້ນ ເຮັດມາໃໝ່ໆເລີຍ ປະມານປີປາຍ. ຕອນນີ້ຊຸມເຮົາກຳລັງເດີນທາງມາຮອດບ້ານແກ້ງຕາປາທຸກຄົນ ກໍເປັນໝູ່ບ້ານໜຶ່ງທີ່ຕັ້ງຢູ່ໃນກາງປ່າເດ້ນະ. ຕົວນີ້ຈະເປັນໂຮງຮຽນປະຖົມບ້ານແກ້ງຕາປາ ເປັນບ້ານຂອງຊົນເຜົ່າບຣູ ທີ່ຕັ້ງຖິ່ນຖານພູມລຳເນົາຢູ່ຂົງເຂດເມືອງບົວລະພາ ແຂວງຄຳມ່ວນທຸກຄົນເອີຍ. ເປັນບ້ານເນາະບ້ານນາເຮົາ ມີໄຟຟ້າໃຊ້ ແລ້ວກະມີສັນຍານໂທລະສັບ. ໝູ່ບ້ານນີ້ເປັນບ້ານດັ້ງເດີມແຫຼະ ຕັ້ງຢູ່ເຂດຫ່າງໄກຊອກຫຼີກ. ຜີມີທອງ ຄົນມີເທວແຖວນີ້. ນ້ອຍຄົນທີ່ຈະເດີນທາງເຂົ້າມາຮອດໝູ່ບ້ານນີ້ ເປັນໝູ່ບ້ານລຶກລັບກໍວ່າແມ່ນ. ບ້ານເຮືອນກໍຕັ້ງຫ່າງໆກັນໄດ໋ ຈະງຽບສະຫງົບດີບ້ານນີ້ ມີສຽງຕູ້ສຽງເພງ ເພາະວ່າມີໄຟຟ້າ. ເຮົາມາມື້ນີ້ຍາມບັນຍາກາດຍາມແລງໆ ເວລາ 17 ໂມງປາຍໆແລ້ວທຸກຄົນ. ຖ້າມາຍາມເຊົ້າຈະໄດ້ເຫັນເຂົາເຈົ້າຕຳເຂົ້າຢູ່ນີ້. ເປັນບ້ານຂອງຊົນເຜົ່າບຣູເຮົາ. ຈືດ ຈຶກ ປາໂຕ ບ້ານສວນ ບ້ານສວນ. ແຕ່ລະມື້ແຫຼະ ຢູ່ນີ້ບ່ອນອາບນ້ຳເນາະ. ຜູ້ຊາຍເຮົາເດ້ ຜູ້ຊາຍເຮົາກໍອາບຢູ່ນີ້ບໍ່? ອາບຢູ່ນີ້ ຮະ ເຮີເຂົາອາບກໍແລ້ວກ່ອນເນາະ. ຄັກອີ່ຫຼີ ຊັກເຄື່ອງຊັກຂອງຢູ່ຫັ້ນເລີຍ. ມີບໍ່ ຜູ້ສາວກໍມີບໍ່ຢູ່ຫັ້ນ? ມີຜູ້ສາວ ຜູ້ເລີ ຜູ້ສາວນ້ອຍສອງຄົນ. ອໍ ຜູ້ຢູ່ເທິງນະບໍ່? ຜູ້ສາວນ້ອຍ ສາວນ້ອຍນັ້ນເນາະ ສາວນ້ອຍ ກະມູນແກັດເນາະ. ມີຈັກຫຼັງຄາໝົດບ້ານນີ້? 30 ປາຍ 30 ປາຍຫຼັງຄາ. ໄປຈິດມະລະກີເນາະ ໄປຈິດມະລະດົງ. ມີນ້ຳໄຫຼຄັກອີ່ຫຼີ ໄຫຼທາດໆນີ້ນະ ນ້ຳ. ບາງມື້ກໍລົງໄປອາບນ້ຳຢູ່ຫັ້ນ ກໍຊັກເຄື່ອງຢູ່ຫັ້ນນະ ເຫັນແປ້ນ ມີໂງ່ນຫີນທີ່ເປັນເອກະລັກຂອງໝູ່ບ້ານເລີຍ. ເຊນ້ອຍບໍ່? ອໍ ນ້ຳມັນຈະຜ່ານບ້ານທາດນາງລາວບໍ່ນີ້? ອັນນີ້ເຊນ້ອຍເນາະ. ເຊນ້ອຍທີ່ໄຫຼໄປເຊື່ອບ້ານທາດນາງລາວ ຢູ່ນີ້. ໂອ້ ຮູ້ຈັກນຳເຟສ ຮູ້ຈັກນຳເຟສ. ໂອ້ ໄດ້ນຳເຟສ ເຫັນກັນນຳເຟສ. ໂອ້ ແຕ່ງ ປົກກະຕິນີ້ເຂົາແຕ່ງເມືອ ແຕ່ເຈົ້ານີ້ແຕ່ງແລ້ວຢູ່ພີ້ເນາະ. ແມ່ນ ມາຢູ່ພີ້. ມາຢູ່ພີ້ ປະກອບອາຊີບຫຍັງບັດນີ້ ເຮັດອີ່ຫຍັງ? ເຮັດປູກມັນ. ໂອ້ ເຮັດສວນມັນເນາະ. ປູກມັນຕົ້ນ ຢູ່ບ້ານເຮົາກໍສວນມັນຄືເກົ່າເນາະ. ມາພີ້ກໍເຮັດມັນ. ຈັກປີແລ້ວມາຢູ່ພີ້? ຫາກະມາ ຫາກະມາ ມາເບິ່ງເດືອນ 2 ນີ້. ໂອ້ ບ້ານເກີດເມືອງນອນເພິ່ນຢູ່ບ້ານເພິ່ນຫ້ວຍຊາຍ ນະຄອນໄກສອນ. ນະຄອນໄກສອນ ຢູ່ນະຄອນໄກສອນເລີຍ. ໂອ້ ກະໂຕເທດສະບານແຂວງແລ້ວເນາະ. ເຈົ້າມາຢູ່ພີ້ ຢູ່ເຂດນອກ ລອງເບິ່ງ. ຢູ່ແລ້ວມັນກໍມີຄວາມສຸກໄປອີກແນວໜຶ່ງ ມັນງຽບສະຫງົບ ມີຄວາມວຸ່ນວາຍ. ທຳມະຊາດດີ. ທຳມະຊາດດີ ຫາຢູ່ຫາກິນແບບທຳມະຊາດ. ຕະຫຼາດຕະລີກະຫາກິນນຳບ້ານ ໆ. ແມ່ນ ຫາກິນແຖວຫ້ວຍ ມີຄຳເນາະ ບໍ່ໄດ້ໃຊ້ເງິນເລີຍ. ມານີ້ເນາະ ຢາກກິນປາກໍລົງຫ້ວຍນີ້ແຫຼະ. ແມ່ນ ຢາກກິນນົກກິນໜູກໍຫາຍິງແຖວປ່ານີ້ແຫຼະເນາະ. ແມ່ນ ຢາກກິນ ປູກຜັກກໍກິນ ປູກກິນເອງ. ແມ່ນ ນ້ຳຫົດກໍຕັກເອົານ້ຳເຊນ້ອຍມາຫົດແລ້ວຈົບເກມ. ຊິເລີເຮືອນຫຼັງນີ້ເລີຍບໍ່? ບໍ່ ເຮືອນຢູ່ທາງ ຢູ່ພຸ້ນເນາະ. ແມ່ນ ຢູ່ເທິງຫົວ ຫຼັງໂຮງຮຽນ. ອໍ ຫຼັງໂຮງຮຽນ. ໄດ້ລູກຫຼືບໍ່ມາຢູ່ພີ້? ຍັງ ຍັງ ຍັງບໍ່ທັນໄດ້. ສ້າງໃໝ່. ເປັນໃດ ຄ່າດອງທາງນີ້ແພງບໍ່? ໄດ້ແຕ່ລູກເມຍ. ໂອ້ ເອົາແມ່ຮ້າງບໍ່? ແມ່ນ. ໄດ້ກຳໄລລະເບີ ໄດ້ກຳໄລລະເບີ ເອົາແມ່ຮ້າງ. ໄດ້ແລ້ວເຈົ້າ. ກຳໄລຫວາ? ໂອ້ ແຕ່ກ່ອນແມ່ເຈົ້າໄປເຮັດວຽກເຊີ ມີສັນຍານຢູ່ນີ້ເນາະ. ສັນຍານນ້ຳນ້ອຍເດ້ ນ້ຳນ້ອຍ. ອໍ ໃສ່ສັນຍານຢູ່ນີ້ ໃສ່ສັນຍານຢູ່ນີ້ ເຮືອນຢູ່ພຸ້ນນະ ໂທຢູ່ພີ້. ເຂົາເຈົ້າຕ້ອງໄດ້ໄປຫາສັນຍານ ເນາະ ເວລາເຂົາອອນເຟສອອນລາຍແລ້ວກໍຫາ. ນ້ອງນີ້ເຫັນບໍ່? ໂຄ ຄົນຢູ່ໃນຕົວເມືອງແທ້ໆ ສຸດທ້າຍໄດ້ມາເຈີດອກໄມ້ງາມບ້ານປ່າເນາະ ເຖິງວ່າຈະເປັນແມ່ຮ້າງກໍບໍ່ໄດ້ຮ້າງຄືກະທໍ ເພິ່ນວ່າເນາະ. ໄດ້ມາຢູ່ແລ້ວກໍຖືວ່າໄດ້ ຄວາມໝາຍຄືທັງສອງກ້ຳສອງຝ່າຍພໍໃຈກັນເນາະ ໄດ້ຕົກລົງປົງໃຈກັນ ແລ້ວກໍໄດ້ມາສູ່ຂໍເນາະ. ແມ່ນ ແລ້ວກໍມາຢູ່ພີ້ ໂດຍທີ່ວ່າ ຄັນຊິວ່າຊ້ຳຕັດຂາດຈາກໂລກພາຍນອກເລີຍເນາະ. ຕັດແລ້ວ ມີຄວາມງຽບສະຫງົບ ພີ່ນ້ອງເອີຍ ມາຢູ່ພີ້ ເຂົາເອີ້ນວ່າເງິນຄຳກໍແທບຈະບໍ່ໄດ້ໃຊ້ເນາະ. ແມ່ນ ນອກຈາກຊື້ໝາກເຜັດ ເກືອ ແປ້ງນົວ ແມ່ນບໍ່? ແມ່ນ ຊື້ແຕ່ເກືອກັບແປ້ງນົວ ແລ້ວມາຂີດກະປຸເອົາ ປະມານນີ້. ແຕ່ງແພງບໍ່? ແຕ່ງຄ່າດອງແພງບໍ່? ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງ. ບໍ່ເອົາເລີຍ. ບໍ່ເອົາເລີຍ. ຟຣີເລີຍ. ບໍ່ເອົາຄ່າດອງເລີຍ. ມີແຕ່ຊື້ໝູຊື້ເພິ່ນມາຈ້ຳຮີດຈ້ຳຄອງ ແຈ້ງບ້ານ. ເຂົ້າຜີ. ເຂົ້າຜີທາງນີ້ເລີຍ. ເຂົ້າຜີທາງນີ້. ເປັນເຂີຍສູ້ອີກຜູ້ໜຶ່ງແນ່. ພໍ່ເຖົ້າແມ່ເຖົ້າບໍ່ໄດ້ເອົາຄ່າດອງເລີຍເນາະ. ບໍ່ໄດ້ເອົາເລີຍ. ອໍ ຄະແນນລູກ ເຂົາແພງລູກເຂີຍ. ເຂົາແພງລູກເຂີຍ. ເຂົາຢາກໄດ້ລູກເຂີຍ ເຂົາຢາກໄດ້ເຮົາຫັ້ນນະ. ບໍ່ແມ່ນເຂົາຢາກໄດ້ເງິນ ເຂົາຢາກໄດ້ຄົນ. ເຂົາຢາກໄດ້ຄົນ. ຄວາມໝາຍຄືອັນນັ້ນ. ລາວມາແຕ່ບ້ານເລີຍ. ນະຄອນໄກສອນ. ໂອ້ ບ້ານເກີດເມືອງນອນຢູ່ພຸ້ນ. ມາເອົາເມຍຢູ່ນີ້ເປັນ ຂອບໃຈຫຼາຍ. ບ້ານແກ້ງຕະປານີ້ ເຂົາເຈົ້າຈະມີກ້ອນຂີ້ຫີນທີ່ເກີດຈາກທຳມະຊາດນີ້ ຕັ້ງຢູ່ກາງບ້ານຫຼາຍຈຸດເດ້ ຢູ່ພຸ້ນກໍມີ. ອັນນີ້ແຫຼະຄວາມເປັນທຳມະຊາດນະ. ຍາມມື້ແລງ ຍາມຄືນເດີນແຈ້ງມາ ເຮົາກໍມານັ່ງຫຼິ້ນຢູ່ນີ້ ນັ່ງຊົມທຳມະຊາດຢູ່ນີ້ກໍຄັກໄປອີກແນວໜຶ່ງໄດ໋. ຟັງສຽງນ້ຳໄຫຼເບົາໆ ນ້ຳໂຕນຕາດໂຕນແກ້ງ. ອັນນັ້ນກໍຈະເປັນພູຮັ່ງ ພູຮັ່ງກໍເປັນບ່ອນໜຶ່ງທີ່ເຂົາເຈົ້າທຳມາຫາກິນ ບ່ອນຖາງໄຮ່ຖາງສວນຢູ່ຫັ້ນລະ. ຕະເບິ່ນແຕ່ໝໍ ຕະເບິ່ນແຕ່ ບໍ່ມີປີງເນາະ. ບໍ່ມີປີງເນາະ. ເສຍແຕ່ລະຊຸຍເນາະ ເສຍເນາະ. ຜູ້ຢູ່ຫັ້ນລະມີແຕ່ຜັກກູດທັງໝົດເລີຍຢູ່ຫັ້ນນະ. ແນວຢູ່ແນວກິນບໍ່ແພ້ແຖວນີ້. ສຳພໍບ່າວນັ້ນຈັ່ງມາເອົາເມຢູ່ພີ້ເນາະ ໄທສະຫວັນນະ. ຄັກດອກຢູ່ນີ້. ຜູ້ເລີເປັນເມລາວ ຜູ້ເຮົາປ້າຫະ. ຜູ້ນັ້ນພັນລະຍາເພິ່ນເນາະ. ເບິດບ້ານມາອາບນ້ຳຢູ່ນີ້ບໍ່? ເບິດບ້ານເລີຍ ໄປເດີ ໄປເດີທາງໃນ. ທາງພຸ້ນເດ້ ອາບທາງພຸ້ນເດ້ ທາງນີ້ເດ້. ອໍ ອາບນີ້ ແມ່ນ້ຳສາຍດຽວນີ້ບໍ່? ສາຍດຽວນີ້ແຫຼະ. ອັນນີ້ຄືແມ່ນ້ຳເຊນ້ອຍທີ່ໄຫຼໄປຜ່ານເມືອງວິລະບູລີ ໄຫຼເຊີບ້ານທາດນາງລາວ. ໄປຮອດບ້ານທາດນາງລາວ ແມ່ນ້ຳໂຕນີ້ມັນຈະກວ້າງໃຫຍ່ເດ້ ນ້ຳກໍຈະເລິກ ເຂົາເອີ້ນວ່າເຊນ້ອຍ. ອັນນີ້ຄືມັນຈະຫຍັບຂຶ້ນໄປເລີຍ ມັນຈະນ້ອຍຂຶ້ນໄປເລື້ອຍໆ. ຮອດປ່າຕົ້ນນ້ຳ ປຸ້ ມີຮູ້ວ່າຕົ້ນກຳເນີດມັນມາແຕ່ພູນີ້ເລີຍ ເຮົາຍັງບໍ່ທັນຮູ້ຈັກນະ. ໄຫຼຜ່ານຫຼາຍໝູ່ບ້ານທຸກຄົນ. ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກກໍວ່າແມ່ນທຸກຄົນນະ. ແຕ່ເຂົາເຈົ້າກໍມີຕົ້ນໄມ້ກິນໝາກຫຼາຍໆ ເນື່ອງຈາກວ່າເຂົາເຈົ້າມາຢູ່ນີ້ຫຼາຍຟ້າຫຼາຍປີ ຕັ້ງແຕ່ສະໄໝປູ່ຍ່າຕາຍາຍພຸ້ນແຫຼະ. ມີຮູ້ວ່າປະມານເກືອບ 100 ປີພຸ້ນ ມີຈັກສັງເກດເຫັນຕົ້ນມະມ່ວງກໍໃຫຍ່ ກົກ ກົກມະພ້າວກໍໃຫຍ່ນະ. ແຕ່ວ່າປະຊາກອນນີ້ກໍມີຫຼາຍໄປເລີຍ ປະມານ 30 ປາຍຫຼັງຄາເຮືອນທຸກຄົນນະ. ເປັນໝູ່ບ້ານດັ້ງເດີມ ໂອ້ ມີຕົ້ນຄູນ. ເຂົາເຈົ້າຢູ່ກັນແບບງຽບໆເລີຍ ຢູ່ຕາມທຳມະຊາດ ໃຊ້ຊີວິດເພິ່ງທຳມະຊາດຫຼາຍໆນະ. ຫາຢູ່ຫາກິນຕາມ ຫາເຄື່ອງປ່າຂອງດົງມາກິນນະ ຫາເຄື່ອງປ່າຂອງດົງມາຂາຍຕາມລະດູການນະ. ເດ້. ຍາມແລ້ງໆມາກໍລົງອາບນ້ຳຢູ່ນີ້ ເຕັມຢູ່ນີ້ແຫຼະ ເຕັມຢູ່ຫ້ວຍຢູ່ຮ່ອງພີ້ແຫຼະ. ອັນນີ້ກະໂຕລະມືໂຕລະກະມຸນ ຮະ ແນ່ ຜູ້ສາວໄດ້ສອງຄົນ ຜູ້ສາວບ້ານປ່າ. ຊື່ແນວໃດນີ້? ເຈົ້າຊື່ແນວໃດ? ສາວັດ. ສາວັດ. ສາວັນ ຫຼື ສາວັດ? ນີ້ຊາວລີວັນ ນັ້ນຊາວຂະດອງ. ຊາວລີວັນ. ລີວັນ. ຜູ້ນັ້ນນະຊາວຂະດອງ. ໂດຍ ແມ່ນນະ. ຈື່ແລ້ວເນາະ. ປີໃດເຮີ້ຍ? ປີໃດ? ອໍ ເຈົ້າຕຳເຂົ້າຢູ່ຫັ້ນລະບໍ່? ຕຳເຂົ້າຫັ້ນ. ຜູ້ນັ້ນບໍ່ຕຳເຂົ້າຫະ? ຊາວຂະດອງ. ຊາວຂະດອງບໍ່? ຊາວຂະດອງ. ຊາວຂະດອງ. ອໍ ຕອນມັນເປັນເດັກນ້ອຍນັ້ນນະ. ເຍີະໄວເນາະເຈົ້າກໍເນາະ. ໂອ້ ແຕ່ນີ້ເປັນຜູ້ສາວເລີຍເນາະ. ໄວເດ້ເດັກນ້ອຍຢູ່ນີ້. ໂຈ້ນະແຕ່ເດີ. ຕາເບິ່ນສະແງດໜຶ່ງ. ໄປຫາປາເດ້. ຈູແລ້ວຕາສະໄລລະເປີຍເດີປານໃດ. ບາຈຶມຕັງຊະດີກີບໍ່ຈາ ແລະ ບໍ່ ບໍ່ແລະ ອະລີອະ. ໄດ້ ເຮົາ ເຫັນເນາະ ຈື່ ຈື່ມີຈື່ແດ່ເນາະ. ຟັງແນ່ບໍ່ຈື່ແນ່ເນາະ ຟັງສຽງຄຸ້ນໆເນາະ. ແມ່ນບໍ່ເດ້ແຫຼະ ຈື່ຕັ້ງຊິດີແລ້ວ. ເຂົາເຈົ້າເບິ່ງຢູ່ໃນຈານ ເອົາໝົດ. ໂອ້ຍ ເສຍດາຍມັນໝົດ ເຮົາຈະເບິ່ງອີກ. ອໍ ເສຍດາຍມັນໝົດ. ສ່ວນຫຼາຍຕອນແລງໆມັນເອາະແຫຼະ 7 ໂມງແລງ. 7 ບໍ່ຄື 9 7 ໂມງ 7 ໂມງບໍ່ 19 ໂມງ. ສ່ວນຫຼາຍລາຍການເພິ່ນເລີຍບຸ ເຂົາເອີ້ນເລົ່າເລື່ອງເມືອງລາວ. ເລົ່າເລື່ອງເມືອງລາວນຳມາອອກນີ້ເນາະ. ແມ່ນ ເຂົາເຈົ້າເຄີຍເບິ່ງຜ່ານລາຍການເລົ່າເລື່ອງເມືອງລາວຢູ່ຊ່ອງນະຄອນຫຼວງວຽງຈັນ. ວຽກບໍ່? ໄປເຮັດໄຮ່ບໍ່? ໄຮ່ເຮົາ ເຈົ້ານັ້ນນະ. ບໍ່ ຢູ່ເຮືອນ ຢູ່ເຮືອນມື້ນີ້ເນາະ. ໂອ້ ຊິເລີຍ. ເຮີ້ຍ ເຮີ້ຍ ຜູ້ສາວເຕັງໄດ້ຫັ້ນນະ ສາວເຕັງໄດ້. ຕິດລົດຟອດ ຕິດລົດຟອດ ຕິດລົດສະແລບ. ໂອ້ ສະບາຍດີ ສະບາຍດີນ້ອງລະ. ສະບາຍດີ. ຍັງໂສດຢູ່ເດີ ໂສດໆ ລູກຜົວບໍ່ມີ. ຜົວຍັງບໍ່ມີ. ຜົວຍັງບໍ່ມີ. ເຮືອນເຈົ້າເລີຍບໍ່ນີ້? ເຮືອນເຈົ້າເລີຍບໍ່ນີ້? ແມ່ນ. ຄືປະໄວ້? ປະ ມັນບໍ່ຖືກດຽວກໍປະຊິ. ຫາຍກັນຄູ່ມື້ບໍ່? ເລີ່ມຕົ້ນໃໝ່ກ່ອນ. ອໍ ມີແລ້ວບໍ່ຜູ້ມາລົມດຽວນີ້ ມີແລ້ວບໍ່? ບໍ່ມີ. ມີ ມີ. ລອງເລືອກເບິ່ງ ສາມຄົນ ເອົາເລີຍ ເລືອກເອົາເລີຍ. ດີ. ສາມຄົນ ດີແລ້ວ ສາມຄົນກໍດີໃຈ. ເອົາໝົດເລີຍບໍ່? ເອົາໝົດ. ປາດ ຮັບເໝົາເລີຍເນາະ. ທາງໄຮ່ໄດ້ ໄປທາງໄຮ່ໄດ້ ແມ່ເອົາໄປແນວອື່ນໄດ້. ທາງໄຮ່ແລ້ວແຖວບ້ານ. ໂອ້ ເຮັດໄຮ່ເປັນຫຼັກເນາະ. ວິດຍາມໄຮ່ແລ້ວໄປໃຜໄປມັນເນາະ. ໂອ້ ເອົາ ຜົວຢູ່ໃສເລີແຕ່ເກົ່າ? ບ້ານລາວຜາພິລາງ. ບ້ານລາວຜາພິລາງ. ເຈົ້າກໍເມືອພຸ້ນເລີຍເນາະ ເຂົາແຕ່ງເມືອເຮືອນພຸ້ນບໍ? ແຕ່ງ. ດົນແລ້ວບໍ່ມາຢູ່ນີ້? ກັບມາເຮືອນປີກາຍນີ້. ຮອດປີເລີຍ. ອໍ ໄດ້ຜູ້ສືບທອດບໍ່ໄປຢູ່ພຸ້ນ? ມີບໍ່ຜູ້ສືບທອດລູກໄດ້ບໍ່? ໄດ້ຈັກຄົນ? ຜູ້ດຽວ. ເອົາມານຳບໍ່ ຫຼືປະຢູ່ພຸ້ນ? ມານຳ. ໂອ້ ຜູ້ຍິງເຮົາບໍ່? ຜູ້ຍິງ. ໜ້າຕາຄ້າຍຄືແມ່ເລີຍ ພຸ້ນຢູ່ເທິງ. ຍິ້ມແລ້ວລູກສາວກັນເນາະ. ອໍ ເປັນຕາຊັງເລີຍມັນຍິ້ມ. ໂອ້ຍ ຜະດັງເນາະ. ອໍ ມີສັນຍານນີ້ເນາະ. ສັນຍານບໍ່ດີ ສະໜາມພຸ້ນດີ. ອໍ ລົງແຄມເຊນະ. ໄປເຕັມຢູ່ພຸ້ນເດີກາງຄືນເນາະ. ແຊັດຫາຜູ້ບ່າວຢູ່ພຸ້ນນະ ຫາພໍ່ມັນມາໄວ້ເດີ. ພໍ່ເຂົາບໍ່ມັກດອກ ເຂົາຄ້ານລູກ ລ້ຽງລູກເຂົາ. ໂອ້ ຢ່າພາເວົ້າ. ເຈົ້ານັ້ນຊິ ເອົາທັງແມ່ທັງລູກ ມັນຈັ່ງ ມັນໄດ້ກຳໄລໃດ ແຕ່ງເອົາແມ່ແລ້ວກໍໄດ້ລູກເລີຍ ໂດຍບໍ່ຕ້ອງອັນນັ້ນ ໃຫຍ່ແລ້ວກໍເປັນລູກສາວເລີຍເນາະ ອີ່ຫຼ້າເນາະ. ຫັ້ນ ຊື່ແນວໃດນີ້? ສາວອູ. ສາວອູ. ແມ່ນ. ອູມ ອູມ. ສາວອູມ. ອູມເຂົ້າຍ້ອນ ອູມແກ່ລະປະ. ອູມ ອູມ ອູມຊະລໍ ອູມລະກ້າວ. ບໍ່ນະ ອູມຄຸນນະ ອູມບໍ່ແພ້ລະປະ. ອໍ ອູມມີແພ້ລະປະ ອູມ. ສາວອູມ. ໂອ້ ໂຕກະຕາດີເນາະ ເຮີ້ຍເນາະ ພໍຕາແອະ. ສຳພາດຜູ້ສາວ ໂອ້ ແນມມາແຕ່ໄກເນາະ. ເຫັນແຕ່ພຸ້ນໜ້າຂາວປອຍລອຍ ແກ້ມນ້ອງປອຍລອຍ ປອຍລອຍ ແກ້ມນ້ອງປອຍລອຍ. ມາຢູ່ພີ້ແລ້ວກໍເຮັດໄຮ່ເຮັດນານຳພໍ່ນຳແມ່ແລ້ວເນາະ. ລູກ ຍັງເປັນສາວຢູ່ບໍ່ນີ້? ສາວລອບສອງ. ໂອ້ ສາວລອບສອງບໍ່? ແມ່ນ. ແມ່ຮ້າງມະຫາສະເໜ່ ດີກວ່າສາວໆນັກຮຽນ ມ. ແມ່ຮ້າງຈັ່ງເຈົ້າ ດີກວ່າສາວໆນັກຮຽນ ມ. ແນ່ ຈົບ ຈົບ. ໂອ້ ບໍ່ຕົກມີເພງ ມີເພງ. ເປັນແມ່ຮ້າງເນາະ ຮ້າງດົນແລ້ວບໍ່? ປີກາຍນີ້. ໂອ້ ຮອດປີແລ້ວ ດົນແລ້ວ. ໂອ້ ຮອດດົນແລ້ວເນາະ. ຮອດປີແລ້ວ. ຍັງບໍ່ມີອັນແຟນບໍ່? ຍັງມີຊູ້ມີແຟນບໍ່? ຍັງເນາະ. ໂອ້ ໂສດລອບສອງນີ້ຄັກ. ຊື່ຫຍັງນີ້? ຊື່ອູມ. ຊື່ອູມ. ອູມບໍ່ ອູມ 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 ອູມເລີຍ. ອູມເລີຍ. ບໍ່ເປັນຫຍັງ ອູມໂລດ. ເຈົ້າຢ່າ ເຈົ້າຢ່າ ອູມໄດ້ບໍ່? ໃຈບໍ່ເຖິງແລ້ວ. ສາວອູມເນາະ ຈະຕ້ອງເຈີໝູ່ຂ້ອຍ ໝູ່ຂ້ອຍກໍຊື່ອູມຄືກັນ. ໝູ່ຈຸຂ້ອຍອູມ ອູມຢູ່ທ່າແຂກພຸ້ນນັ້ນ. ອູມເລີຍເດ້. ຫາກໍມາແຕ່ໄຮ່ແຕ່ສວນມັນ. ຢູ່ເຮືອນມັນ. ໂອ້ ປົກກະຕິຢູ່ເຮືອນນີ້ໄປເຮັດວຽກອີ່ຫຍັງ? ມັນຕົ້ນ ເສຍຫຍ້າ. ໂອ້ ເສຍຫຍ້າບໍ່? ທຸກຂະໜາດ ທຸກຂະໜາດເນາະ. ໄຮ່ກໍຢູ່ພູ. ໄຮ່ກໍຢູ່ເທິງພູພຸ້ນເນາະ. ພູນີ້ບໍ່? ແມ່ນ. ເຂົາເອີ້ນຫຍັງ ພູຫຍັງ ພູຮັ່ງ? ພູຮັ່ງ. ອໍ ພູຮັ່ງ ພູຮັ່ງພູມີ ພູຮັ່ງພູມີເນາະ. ຮັ່ງຕົວພູໄດ້ ບໍ່ໄດ້ຮັ່ງຄົນ. ອໍ ດຽວວ່າຄົນກໍຮັ່ງ. ແຕ່ຄົນລະຈົນຄົນເນາະ. ເປັນແມ່ຮ້າງ ໄດ້ເງິນເຈົ້າ ມີບໍ່? ບໍ່ໄດ້ຮ້າງຄືກະທໍ. ມີລົດໃຫຍ່ຢູ່ໄດ໋ນີ້ເນາະ. ໂອ້ ຊົນນະບົດຖືວ່າ ສຸດຍອດ ມີລົດໃຫຍ່ກໍຖືວ່າເສດຖີຢູ່ໃນຊົນນະບົດໄດ໋ນີ້ເນາະ. ມີກໍຍ້ອນອົດທຸກນັ້ນລະເບີ. ອົດສົ້ມຈະໄດ້ກິນຫວານ ອົດທົນທານວຽກງານຈຶ່ງແລ້ວ. ອີນາງອີຫຼ້າອີຫຼອຍເອີຍ. ແຕ່ລະກວ້າງໂສນເຈົ້າເນາະ. ກວ້າງ ຈົນ ຈົນເສຍຫຍ້າ ຈົນບໍ່ແຜ່ນະ. ກົ້ນກໍຍັງບໍ່ໝົດຢູ່. ຄັນວ່າຈະໃຫ້ເລີຍເອົາສາມຄົນ ເອົາໝົດສາມວ່າຊັ້ນ. ເອົາໝົດສາມເລີຍ. ເບິດສີ່ ສີ່ກໍເອົາໝົດ. ປາ ເຈົ້າຄືຊິອັນຢາກໄດ້ຫຼາຍແທ້. ເອົາໄປເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນບໍ່? ຢາກກິນ ເຮັດອັນນີ້ບໍ່? ຢາກກິນນ້ຳເດ້ເນາະ. ຜູ້ນັ້ນໄປຊື້. ກໍຍົກຕົວຢ່າງວ່າ ໂອ້ຍ ອ້າຍສີຫອມເອີຍ ຢາກກິນນ້ຳເດ້ ໃຫ້ອ້າຍສີຫອມໄປເອົານ້ຳໃຫ້ກິນເນາະ. ແມ່ນ. ມັນຫຼາຍຄົນເນາະ. ໂອ້ຍ ເຈັບຫົວເດ້ ໂອ້ຍ ເບົາໃຈ ນວດຫົວໃຫ້ແດ່ ແນວນັ້ນບໍ່? ແນວ ເນາະ. ໂອ້ຍ ຢາກກິນເຂົ້າເດ້ ເອົ້າ ໄອ້ແຕະໄປເອົາໃຫ້ແດ່. ຄັກນະ. ໄອ້ຕຸກເດ້ ເຮັດຫຍັງມື້ນີ້? ເອົາ ຂ້ອຍຊິ ເອົາບັກມ່ວງໃຫ້ກິນ. ຂ້ອຍເດ້ ຕຳສົ້ມໃຫ້ກິນ. ໄອ້ຕຸກເຮັດຢາກສົ້ມເດ້. ມັນຫຼາຍຄົນເນາະ ກໍມັນມີແນວໃສ່ແລ້ວບັດນີ້. ສີ່ຄົນພໍດີ ແລ້ວເຈົ້າສະໜຸກສະບາຍເລີຍເຈົ້າ. ຄວາມໃຝ່ຝັນບໍ່ນະ? ຄວາມໃຝ່ຝັນບໍ່ນະ? ຄວາມຝັນຂອງຜູ້ຍິງເນາະ. ສີ່ຄົນເນາະ. ເອົາໝົດເລີຍ. ເຈັບແຂ້ງເຈັບຂາ ຜູ້ໜຶ່ງບີບຫູ ຜູ້ໜຶ່ງບີບແຂ້ງຂາ ຮຽບຮ້ອຍ. ຜູ້ໜຶ່ງຕຳແຈ່ວ ຜູ້ໜຶ່ງແກງໜໍ່ໄມ້ສູ່ກິນ. ໂອ້ ຄັກເລີຍ. ມັນນັ່ງຢູ່ ມີຄວາມສຸກເນາະ. ເຄີຍມີມາແລ້ວເທື່ອໜຶ່ງ ມັນຮູ້ຈັກປະສົບການແລ້ວເນາະ. ຮູ້ຈັກແລ້ວ ລົດຊາດຂອງຊີວິດ. ແຕ່ເກົ່າມັນບໍ່ຮູ້ຈັກ. ເນາະ. ແຕ່ກີ້ບໍ່ເຄີຍເອົາຜົວ ບໍ່ເຄີຍສ້າງຄອບຄົວ ແລ້ວເອົາໄປແລ້ວມັນມີຖືດຽວ ມັນເລວກັນແລ້ວ ຢ່າເສ ເປັນບົດຮຽນ. ຄອງຄວາມໂສດໄປນີ້ກໍສະບາຍໄປອີກແນວໜຶ່ງ. ເອົາ ໂອເຄເດີ ນ້ອງອູ້ມ ຂອບໃຈເດີຫຼ້າເດີ. ໂດຍ. ນີ້ສະຖານທີ່ຕຳເຂົ້າຂອງເຂົາ ມີຢູ່ສອງຄົກ. ຍາມເຊົ້ານີ້ບຶມບຳບອມ ນີ້ເຫັນບໍ່ ສະນີ້ ມີສະເດັກນ້ອຍ ມີສະຜູ້ໃຫຍ່ນີ້. ຜູ້ນ້ອຍໆ ເຂົາເຈົ້າກໍເອົາໂຕນີ້ໄປຕຳ ນີ້ສະເດັກນ້ອຍນີ້ ເຂົາເຮັດໄວ້ຄົກ ຄົກງາມເນາະ. ຄົກນີ້ກໍໂຕນີ້ໃໝ່ ໂຕນີ້ ໂຕນີ້ຍັງໃໝ່ ຫາກະເຮັດ ໂຕນີ້ໃຊ້ງານບໍ່ໄດ້ແລ້ວ ໂຕນີ້ຜຸພັງໄປຕາມການເວລາຂອງມັນລະ. ເປັນເລື່ອງມັນຈະເງາະ ມັນຈະງາມສ່ຳນີ້ ມາຄິດເຂົານີ້. ອັນນີ້ ອັນນີ້ຄືໝາກຄິດທີ່ປອດສານພິດນີ້ ເຂົາເຊີຝຸ່ນຂີ້ງົວຂີ້ຄວາຍແຫຼະພີ່ນ້ອງເອີຍ ມັນກໍເລີຍງາມ. ພືດຜັກທັນຍາຫານ ອາຫານການກິນເຄື່ອງກິນຕາມທຳມະຊາດນີ້ ເຫັນບໍ່? ອັນນີ້ຜັກໂງນ ອັນນີ້ເກີດຢູ່ກາງບ້ານນີ້ໂລດເດ້ ມີກ້ອຍມີລາບກໍມາປິດເອົານີ້ ເຮົາເອີ້ນຜັກໂງນ ອັນເປັນຜັກທີ່ປອດສານພິດຄືກັນ ລົດຊາດຄືຂົມໆນະ. ອັນນີ້ໄດ້ນ້ຳກິນເຂົາໄດ້ ເຂົາເຈົ້າຈະກໍ່ອ້ອມໄວ້ ຢ້ານນ້ຳເປີ້ນເປິໄຫຼລົງ. ໂອ້ ນີ້ບໍ່ ແມ່ນບໍ່ນ້ຳກິນ? ນ້ຳກິນແນ່ນອນ. ຝົນຕົກແລ້ວມັນຂຸ້ນ. ຝົນຕົກແລ້ວມັນຂຸ້ນ. ບໍ່ແມ່ນນ້ຳກິນ ນ້ຳຫົດ ນ້ຳຫົດຜັກ. ນ້ຳຫົດ ນ້ຳຫົດຜັກ ແລະມັນມີລົດຈົກ ເຂົາເຂົ້າມາເຮັດອີ່ຫຍັງຕ່າງໆ ເຮັດທາງເຮັດຫຍັງ ແລ້ວເຂົາຂໍໃຫ້ຈົກໃຫ້. ນ້ຳເຂົາຫົດຜັກ ແລ້ວເຂົາຈະມາຫົດຜັກ. ນີ້ເດ້ ສວນໝາກຄິດເຂົາຢູ່ຄືໆ ຈັ່ງນີ້. ໂອ້ ເຂົາເຈົ້າຕັນນີ້ກໍຄື ບໍ່ແມ່ນເນາະ ນ້ຳກິນ ເປື້ອນນີ້ລົງໄປ ຫຼືວ່າເສດຂີ້ເຫຍື້ອລົງໄປນີ້. ເຂົາຢ້ານມັນຄູນມັນຖົມ. ແມ່ນໆ. ເອົາ ຟ້າຮ້ອງຟ້າແຕກ ຟ້າເລີ່ມແລ້ວພີ່ນ້ອງເອີຍ. ເຖິງວ່າບໍ່ມີໄຟຟ້າ ເຂົາເຈົ້າໃຊ້ແຜ່ນໂຊລາເຊວ ໃຊ້ແສງຕາເວັນ. ເປັນບ້ານທີ່ວ່າຕັ້ງຢູ່ໂນນພູ ແລະ ສ່ວນໜຶ່ງລະແມ່ນຢູ່ອັນແຄມຫ້ວຍນະ ທຸກຄົນນະ. ນີ້ ບ້ານເຮືອນເຂົາເຈົ້າກໍແບບນີ້ແຫຼະ ຢູ່ກະແຈກກະຈາຍໄປ. ມີລົດໄຖ ແລະ ມີລົດໃຫຍ່ຄັນໜຶ່ງ ມີລົດວີໂກ້ຄັນໜຶ່ງຢູ່ບ້ານ. ເຂົາເຈົ້າກໍບໍ່ໄດ້ອອກໄປຊີ້ເລີຍດອກ ຈອດໄວ້ຢູ່ເຮືອນ ມີວຽກມີງານຍາມເຈັບເປັນຈັ່ງເອົາໄປ. ອອກໄປຍາມນີ້ຄືວ່າແຫຼະ ນ້ຳມັນມັນແພງ. ອັນນັ້ນເຂົາເອີ້ນພູຮັ່ງ ເປັນບ່ອນເຮັດໄຮ່ຂອງເຂົາເຈົ້າເດ້ ບ່ອນເຂົາເຈົ້າຖາງໄຮ່. ເຂົາເຈົ້າຈະຖາງຫຍັບໄປຫຍັບໄປ ແຕ່ລະປີກັບມາ 2-3 ປີກັບມາຖາງບ່ອນເກົ່າປະມານນີ້. ຜູ້ ສະຖານີອາໂລໂປຂ່າວຂອງພໍ່ບ້ານເພິ່ນ. ມີປັກເລີ ພໍໄປບ້ານຫອມໆແດ່ ນີ້ເຮືອນດັ້ງເດີມຫຼັງນີ້ກະ ມຸງຝາໄມ້ເຮ້ ສັບຝາມຸງ ເຈົ້າຂອງນີ້ໄປ ມີທັນມາແຕ່ໂຮແຕ່ສວນ ມີທັນມາແຕ່ປູມັນຕົ້ນ ເຫັນແຕ່ແບກເຕັມກອງຕາລາງເຮືອນ. ອັນນີ້ຈະເປັນແຜ່ນໂຊລາເຊວ ໜຶ່ງ ສອງ ສາມ ສີ່ ຫ້າ ຫົກແຜ່ນ. ແຜ່ນນີ້ຈະຕິດຕັ້ງໄຟຟ້າທີ່ເຂົາເຈົ້າເຈາະນ້ຳບາດານ ປັ່ນນ້ຳໄປປະໄວ້ຢູ່ພຸ້ນ ຢູ່ທີ່ອ່າງເກັບນ້ຳ ຢູ່ແທັງເກັບນ້ຳສອງແທັງນັ້ນ ແລ້ວຈະຄ່ອຍປ່ອຍໄປຂະຫຍາຍໄປຕາມໝູ່ບ້ານ. ໃຊ້ແຜ່ນໂຊລາເຊວ ມັນຈະປິດເປີດໂດຍອັດຕະໂນມັດທຸກຄົນເອີຍນະ. ເມື່ອຍາມແດດໆນີ້ມັນກໍຕ້ອງໄດ້ມີໄຟ ແຄ່ມື້ເລີຟ້າລົມຝົນຕົກ ຝົນຕົກ ຟ້າຄຶ້ມຝົນຍາມເດືອນ 9 ເດືອນ 10 ກະຄືຊິໄຟກະມີພຽງພໍໄປເລີຍນະ ໃຊ້ສະດວກສະບາຍ ສະເພາະຍາມແດດ. ຄັກເວີຍ ບ້ານນີ້ ເປັນບ້ານທີ່ຕັ້ງຢູ່ກາງປ່າ ໝູ່ບ້ານລຶກລັບ ໝູ່ບ້ານລຶກລັບຫັ້ນເດ ເຂົາເຈົ້າປ່ອຍນ້ຳລິນໄວ້ຢູ່ພຸ້ນນະ. ພໍ່ຄ້າຊາວຂາຍເລາະຫາຊື້ແບ້ ຜູ້ເລ້ຽງແບ້ລ້ຽງງົວກໍພໍໄດ້ຂາຍ ພໍ່ຄ້າກໍມາຫາຊື້ເຖິງທີ່ເລີຍ. ເຮືອນຫຼັງນີ້ກໍຍັງມຸງແປ້ນຢູ່ ຄວາມເປັນດັ້ງເດີມ ດັ້ງເດີມ. ສັດລ້ຽງເຂົາເຈົ້າຫຼາຍ ຈັກສານຕິບເຂົ້າ ຜູ້ບາງຄົນກໍມີຝີໄມ້ລາຍມື ກໍສານຕິບເຂົ້າຂາຍ ມັນຄືການສ້າງເງິນຫາເງິນນະ ປະກອບອາຊີບ. ອັນນັ້ນເນາະ ໂອ້ ລຶກລັບແຮງຂະໜາດເລີຍ. ໝູ່ບ້ານໂບລານ ບ້ານບູຮານ ບ້ານດັ້ງເດີມ. ຜູ້ເລີໄດ້ມາຢູ່ບ້ານນີ້ກໍຄືຕັດຂາດຈາກໂລກພາຍນອກເລີຍ ບໍ່ໄດ້ເຫັນສັງຄົມອອນລາຍເລີຍ. ຜູ້ເລີມີໝໍ້ໄຟ ມີຈານດາວທຽມ ກໍໄດ້ຜ່ານ ໄດ້ເບິ່ງອັນສື່ອອນລາຍຜ່ານຈານດາວທຽມ ລະບົບທີວີ. ໂອ້ ໄປພຸ້ນຍັງມີອີກຫຼັງຄາໜຶ່ງ ກະເປັນບ້ານໃຫຍ່ເຕີບເນາະ. ຕາຣູແຫຼະອັນນີ້ນະ ຕາຣູ ໂຈຈາເຊຍເອີຍນີ້ເນາະ. ອາຣູ ອາຣູ ສາດໃສ່ ແລ້ວແຫຼະອັນນັ້ນເນາະ. ເອົາໄປໂຕ່ງບ່ອນນ້ຳໄຫຼ. ຈະເບິ່ນຈ້າເຊຍ ຄັກເລີຍ. ເອົາ ຮອດຍາມຟ້າຍາມຝົນມາກະກຽມອຸປະກອນເຄື່ອງມືຫາປາ. ແມ່ນ ບ້ານເຮົາ ມັນນີ້ພໍໄດ້ຊື້ດອກ ບ້ານເຮົານະ ຫາກິນຕາມຮ່ອງ ຕາມຮ່ອງ ຕາມຫ້ວຍເນາະ. ຕາມຫ້ວຍ ຕາມໜອງ ຕາມນັ້ນແຫຼະ. ໂດຍ ໂດຍ ໂດຍ. ໂອ້ ປ້າ ມາແຕ່ໜ້າຄ່ຳເລີຍເນາະ ຫາກໍມານະ ມາແຕ່ໄຮ່ແຕ່ສວນ. ປູກມັນຕົ້ນແຖວນີ້ເນາະ ເຮັດໄຮ່ ປູກມັນ. ອໍ ຄືໄກ່ປ່າເລີຍ. ໄກ່ຕໍ່ເຂົາ ໄກ່ຕໍ່. ນີ້ມີສອງໂຕ ສາມໂຕ. ເອົາ ກາງຄືນມາລະໃຊ້ໄຟໂຕນີ້ ໄຕ້ ເບິ່ງໂທລະທັດກໍໄດ້ບໍ່? ໄດ້. ເນາະ ແຮງເນາະ. ເອົາໂຕນີ້ໄດ້ສາກ ສາກເຊື່ອມໝໍ້ໄຟໃຫຍ່ 12 ໂວນ ເນາະ. ແມ່ນແຫຼະ ໃຊ້ໄປໃນນີ້ກ່ອນ. ສະເດົາຢູ່ແຕ່ສວນເນາະ. ປູກມັນຕົ້ນ. ນີ້ເບິ່ງກ່ອນຫຼັງນີ້ກະ ຢູ່ໂຕກົມມະງິວນີ້ໂລດ. ອັນນີ້ນີ້ຄວາມເຊື່ອຖືຄືມາຈາກເຜົ່າຜູ້ໄທ ປູກມະງິວນີ້ ພາສາເຂົາເຈົ້າເອີ້ນວ່າກະຈວນ. ກະຈວນແມ່ນມະງິວ ປູກເພື່ອເອົາໜຸນມັນໄປເຮັດສົບໝອນ ເຮັດສະນະ ເຮັດໝອນມູນທຸກຄົນ. ນີ້ມີທ່ານມາແຕ່ໜ້າໄດ້ຫຼັງນີ້ ຍັງໄດ້ເອີຍ ນີ້ມີທ່ານມາແຕ່ໜ້າ. ເຂົາເຮັດໃໝ່ໆນີ້ໂລດໄດ້ນີ້ ກະປະມານປີປາຍ. ເຮືອນຫຼັງນີ້ປະມານປີປາຍ ເຮັດນີ້ໂລດໄດ້ ປະມານປີປາຍ ບໍ່ໄດ້ດົນເທົ່າໃດ. ສັງເກດເຫັນແປ້ນນີ້ກໍຫາກະເຮັດ ແປ້ນນີ້ໜ້າຈະເປັນແປ້ນໄມ້ເປີຍນະ ໄມ້ເປີຍນີ້ ມຸງດ້ວຍແປ້ນ. ເຮັດມາໃໝ່ໆເລີຍ ປະມານປີປາຍ. ຖ້າວ່າມັນຮອດ 4-5 ປີແລ້ວ ມັນກໍຊິດຳໄປລະ ແປນ. ເຈົ້າຂອງເຮືອນນີ້ໄປນາ ໄປສວນ ມີທະລະກັບມາ ໄປຄ່ຳມາມືດທຸກຄົນເລີຍ. ນີ້ແຫຼະ ການດຳລົງຊີວິດຂອງພີ່ນ້ອງຊາວລາວໃນຊົນນະບົດ. ຈູດເຜີເຈົ້າ. ອໍ ໝູຕາຍ. ໝູປ່າບໍ່ ຫຼືໝູບ້ານ? ໝູປ່າຖືກແຫ້ວ. ໝູປ່າຖືກແຫ້ວ. ເອີງລຶ້ງພີ່ນ້ອງ ປາ 100 ປາຍກິໂລພຸ້ນແຫຼະນີ້. ຊິຈູດຖິ້ມບໍ່ນີ້? ໝູປ່າເຮົາບໍ່ຢາກເຂົ້າໃກ້ປານໃດ ເຮົາຕ້ອງຢູ່ໃຕ້ຮົ່ມ ຢູ່ໄກໆ. ອັນນີ້ຄືພາບບັນຍາກາດໃນຍາມແລງໆນະ ກາຍວ່າແລງກາຍໄປເລີຍ. ຕອນນີ້ກໍເວລາ 18 ໂມງແລ້ວນະ ຕາເວັນນີ້ກໍ ແສງຕາເວັນນີ້ຄືຈະໝົດລະນະ. ບັນຍາກາດຄ້ອຍຄ່ຳລົງແລງຢູ່ທີ່ບ້ານແກ້ງຕາປາ ເມືອງບົວລະພາ ແຂວງຄຳມ່ວນນະ. ທີມງານຊຸມເຮົາເດີນທາງມາແຕ່ບ້ານ ມາຮອດບ້ານນີ້ກໍພໍດີມືດປັບທຸກຄົນນະ. ກິນເຂົ້ານຳທາງນີ້ກໍປານນັ້ນ ຄວາມອຶດຫິວທຸກຄົນນະ. ເຮົາມີບ່ອນຊື້ກິນນະແຖວນີ້ ມີແຕ່ຫາຂໍຊື້ໄກ່ ຊື້ອາຫານຈາກທຳມະຊາດ ຍົກຕົວຢ່າງ ຖ້າວ່າເຂົາໄດ້ໜໍ່ໄມ້ມາ ເຮົາກໍຊື້ໜໍ່ໄມ້ ເຮັດຢູ່ເຮັດກິນ ຊື້ເຫັດນຳຊາວບ້ານນະ ເພາະວ່າລະດູການນີ້ກໍເຫັດກໍເລີ່ມປົ່ງ. ພາບບັນຍາກາດທາງຫຼັງນີ້ກໍຄືບ່ອນທີ່ເຂົາເຈົ້າລົງໄປອາບນ້ຳ ຊັກເຄື່ອງ ຊັກຜ້າແພສັງຢູ່ນີ້ລະ. ເບິດບ້ານເຂົາເຈົ້າຈະມາລວມໂຕກັນຢູ່ນີ້ ເພື່ອອາບນ້ຳອະນາໄມຮ່າງກາຍນະ ຕັກນ້ຳເມືອໃຊ້ກໍເອົາຢູ່ນີ້ແຫຼະທຸກຄົນ. ບ້ານນີ້ກໍປະມານຢູ່ 30 ປາຍຫຼັງຄາເຮືອນ ເປັນບ້ານນ້ອຍໆທີ່ຕັ້ງຢູ່ກາງປ່າ ໂດຍສະເພາະກໍຄືຕິດກັບຮິມແມ່ນ້ຳ ເຂົາເອີ້ນວ່າເຊນ້ອຍ. ເຊນ້ອຍເປັນແມ່ນ້ຳໜຶ່ງທີ່ຍາວ ທີ່ໄຫຼມາແຕ່ພູ ເຂດເມືອງບົວລະພາ ແລ້ວກໍໄຫຼຜ່ານໄປເຊິ່ງເມືອງວິລະບູລີ ໂດຍສະເພາະຄືບ້ານທ່ານາງລາວ ທີ່ມີປະຫວັດຄວາມເປັນມາ ເຂົາເອີ້ນວ່າເຊນ້ອຍ ເຊນ້ອຍໃນບົດລຳ ລຳບົດໄທຂອງເມືອງວັງນະ. ຜູ້ໃດໄດ້ເຮົາໄປຟັງໜ້າຈະໄດ້ຍິນ ໜ້າຈະໄດ້ຟັງກ່ຽວກັບລຳເຊນ້ອຍ. ອັນນີ້ແຫຼະຕົ້ນກຳເນີດຂອງມັນຢູ່ພີ້ແຫຼະ ມັນຈະນ້ອຍໆທຸກຄົນ. ຊາວບ້ານແກ້ງຕາປາແຕ່ລະເຮືອນ ແຕ່ລະເຮືອນກໍຈະຫາຢູ່ຫາກິນ ແຊ່ເບັດເຊີມອງຢູ່ແມ່ນ້ຳນີ້ແຫຼະ. ແມ່ຍິງກໍຊ້ອນເອົາ ເຮັດວັດຖຸອຸປະກອນໃນການຫາປາ. ລະດູການນີ້ກໍຄືຈະຮອດລະດູການ ກ້າວເຂົ້າສູ່ລະດູຝົນແລ້ວ ເຂົາເຈົ້າກໍສານໄສ້ສານເພີເລີລົງໄປປະເຊີບ່ອນທີ່ມີນ້ຳຕົກ ກໍເຮັດໃຫ້ເຮົານີ້ໄດ້ກິນປາໄດ໋. ເອົາ ເຮືອນຫຼາຍຫຼັງຕັ້ງຢູ່ກໍມີທີ່ເພີເລີ ເຂົາເຈົ້າກໍຕັ້ງຢູ່ຫ່າງໆໆນະ. ເອົາ ມັນຄ່ຳມັນມືດແລ້ວ ຂໍຊິຫອມກັບທີມງານກໍຊິຂໍລາທ່ານຜູ້ຊົມໄປກ່ອນ. ຂໍເອົາໄວ້ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍໃຫ້ທຸກຄົນໂຊກດີລ່ຳລວຍ. ໄປກ່ອນ ບາຍບາຍ.